ຕາອໍເນາະ ເມື່ອຍຕາເນາະ. ລາວເຮັດງາມມື້ນີ້ເດ້ທ່ານຜູ້ຊົມ ເບິ່ງພໍ່ເຖົ້າລາວສານໄຟ ລົນໄຟນີ້ກະຈຸດປະສົງກໍເພື່ອບໍ່ໃຫ້ມອດກິນ ຫຼືວ່າປວກຫັ້ນແຫຼະ ໃຫ້ມັນທົນ ເພາະວ່າມັນຈະຂິວຄວັນໄຟມອດ ມັນກໍບໍ່. ເອົາ ສະບາຍດີທ່ານຜູ້ຊົມ ມື້ນີ້ກະບ່າວສະບູນເອົາບັນຍາກາດໝູ່ບ້ານຊົນນະບົດຍາມແລງໆມາຝາກທ່ານຜູ້ຊົມອີກ. ບ້ານນີ້ກະຄືບ້ານນາເດີທ່ານຜູ້ຊົມ ບ້ານທີ່ບ່າວສົມບູນດຳລົງຊີວິດຢູ່ນັ້ນແຫຼະ. ບ່າວສົມບູນກະໄດ້ມາສ້າງຄອບຄົວຢູ່ນີ້ ຢູ່ທີ່ບ້ານນານີ້ແຫຼະ. ມື້ນີ້ກະໄດ້ເຂົ້າມາຍ່າງເລາະບ້ານຍາມແລງໆ ມາເບິ່ງທຳມະຊາດ ແລ້ວກະມາເບິ່ງການດຳລົງຊີວິດຂອງພໍ່ແມ່ປະຊາຊົນນະທ່ານຜູ້ຊົມ. ຈະເອົາບັນຍາກາດ ແລ້ວກະຄວາມເປັນຢູ່ມາຝາກທ່ານຜູ້ຊົມຄືເກົ່າ. ມື້ນີ້ອາກາດກະດີ ຖືວ່າເຫັນແສງແດດ. ປົກກະຕິແລ້ວນັ້ນນະ ຖ້າເປັນຍາມແລງໆແບບນີ້ນະ ອາກາດຈະເຢັນຜິດປົກກະຕິ, ແຕ່ມື້ນີ້ກະຜິດປົກກະຕິຄືກັນທ່ານຜູ້ຊົມ ເພາະວ່າອຸນຫະພູມນະເລີ່ມອຸ່ນຂຶ້ນ. ອຸນຫະພູມມື້ນີ້ຢູ່ທີ່ 19 ອົງສາເຊ ແລ້ວກະເຫັນແສງແດດແດ່ ກະຖືວ່າດີນະ. ກະເປັນຄົບຮອບອີກວ່າເດືອນໜຶ່ງເຫັນແສງແດດມື້ໜຶ່ງ ຫຼືວ່າສອງມື້ນີ້ລະ. ມື້ນີ້ກະເປັນຄົບຮອບມື້ດີໄດ໋ທ່ານຜູ້ຊົມເອີຍ ຖືວ່າເຫັນແສງແດດ ແລ້ວກະອຸນຫະພູມເພີ່ມຂຶ້ນນະ. ອຸນຫະພູມເຂດນີ້ນະ ບໍ່ແນ່ນອນດອກທ່ານຜູ້ຊົມ. ຖ້າຕົກໄປເປັນເດືອນ 3 ເດືອນ 4 ແຮ່ງບໍ່ແນ່ນອນ. ບາງມື້ນະ ຕອນເຊົ້າມີຝົນ ຕອນແລງ ຫຼືວ່າຕອນເພນນະມີແດດ ຕອນຄ່ຳພັດໜາວ. ມື້ໜຶ່ງຢາກວ່າຕົກຢູ່ເປັນສາມສີ່ລະດູພຸ້ນໃດ໋ ອຸນຫະພູມ ຫຼືວ່າອາກາດນີ້ນະທ່ານຜູ້ຊົມ ປ່ຽນທຸກໆຊົ່ວໂມງເລີຍ. ບາງເທື່ອແດດ ບາງເທື່ອຝົນ ແລະ ບາງເທື່ອລົມນະ ເຂດນີ້. ເພາະວ່າອາກາດຈະຄ້າຍຄືກັບຫວຽດເດ້ທ່ານຜູ້ຊົມເອີຍ. ຊິພາທ່ານຜູ້ຊົມຍ່າງໄປເບິ່ງວິວທາງຫຼັງບ້ານເດີ. ມັນເປັນຈຸດນ້ຳລິນ ແລະ ຈຸດທີ່ເຂົາເຈົ້າມັກລົງອາບນ້ຳນະ ຜູ້ຊາຍຜູ້ສາວ. ແຕ່ວ່າມື້ນີ້ຊິເຫັນຫຼືບໍ່ກໍຍັງບໍ່ທັນຮູ້. ນີ້ ມໍ່ຊິຮອດຈຸດລະທ່ານຜູ້ຊົມ. ມັນເປັນຈຸດທີ່ວ່າມີນ້ຳລິນໄຫຼ ແລ້ວກະນ້ຳຫ້ວຍປະກົບກັນຈຸດນີ້. ຜູ້ສາວມັກມາອາບນ້ຳ ແຕ່ວ່າມື້ນີ້ສົງໄສຍັງເວັນໂພດ ຍັງບໍ່ທັນເຫັນເຂົາເຈົ້າມາ. ແຕ່ກ່ອນຈຸດນີ້ຈະເປັນຈຸດນ້ຳລິນໄຫຼ ແລ້ວກໍມີຜູ້ສາວມາອາບນ້ຳຢູ່ນີ້ທຸກມື້ທຸກມື້. ນີ້ນ້ຳລິນນະທ່ານຜູ້ຊົມ. ແຕ່ມື້ນີ້ຍັງບໍ່ທັນເຫັນໃຜມາ ເພາະວ່າຄືຊິແມ່ນຍັງເວັນໂພດລະ. ຄັນວ່າຕອນຄ່ຳໆໜ້ອຍໜຶ່ງ ປະມານ 5 ໂມງຂຶ້ນໄປ ເຂົາເຈົ້າຈະມາອາບນ້ຳຢູ່ເຂດນີ້ລະ. ອັນນີ້ເປັນວິວທາງດ້ານຫຼັງບ້ານນະ ຫຼັງບ້ານຂອງບ້ານນານີ້ແຫຼະ. ມີແຕ່ພູແຕ່ຜາເດ້ທ່ານຜູ້ຊົມ. ຊິພາທ່ານຜູ້ຊົມຂ້າມຍ່າງໄປອີກ ໄປເບິ່ງທຸກຊອກທຸກມຸມເລີຍຂອງບ້ານນີ້ນະທ່ານຜູ້ຊົມ. ເບິ່ງບັນຍາກາດ ແລ້ວກໍເບິ່ງຄວາມເປັນຢູ່ຂອງເຂົາເຈົ້າໄປນຳເດີ. ໄດ້ຈັກໂຕເປັດພໍ່ເຖົ້າ? ໄດ້ 30. 30 ບໍ່ເພິ່ນໃຫ້? ອັນນີ້ເປັນເປັດຊ່ວຍເຫຼືອເດີທ່ານຜູ້ຊົມ. ນີ້ເດ້ ເປັດໂຄງການເຂົາເຈົ້າມາຊ່ວຍເຫຼືອປະຊາຊົນໃນບ້ານນີ້ລະ. ພໍ່ເຖົ້າເພິ່ນໄດ້ 30 ໂຕ ກໍເປັນໂຄງການຂອງ ສສ ຫວຽດນາມ ມາຊ່ວຍແບ່ງເບົາຄວາມທຸກຍາກຂອງປະຊາຊົນຊາວຊົນເຜົ່າບະລູນີ້ລະ. ຕອນໄປເອົານີ້ເສຍເງິນບໍ່? ໄປເອົາເປັດນີ້? ບໍ່. ບໍ່ໄດ້ເສຍພໍກີບເລີຍ? ເພິ່ນຊ່ວຍລ້າ. ເພິ່ນຊ່ວຍເຫຼືອລ້າເນາະ. ໄປເອົາຢູ່ໃສ? ຢູ່ຫວຽດບໍ່ ຫຼືວ່າຢູ່ໃສ? ນີ້ເພິ່ນເອົາລົງໄປເອົາຢູ່ຈຸດ ອັນຈຸດຊຸມຫັ້ນແຫຼະ ຢູ່ບ່ອນຄ້າຍທະຫານ. ຢູ່ລາກ. ອີ່ພໍ່ໄດ້ແຕ່ເປັດເນາະ? ໄດ້ແຕ່ເປັດ. ຄົນອື່ນຄືເຫັນເຂົາເຈົ້າໄດ້ງົວນຳບໍ່? ບໍ່ ເຂົາຜູ້ອື່ນໄດ້. ຜູ້ອື່ນເຂົາໄດ້ທັງງົວທັງແບ້. ເຮົາຈະໄດ້ແຕ່ ໄດ້ແຕ່ເປັດເນາະ. ບ່ອນລ້ຽງນັ້ນນີ້ກໍຄັກເດ້ທ່ານຜູ້ຊົມ ມີໜອງສະອີກ ເປັນເປັດຊ່ວຍເຫຼືອ ແລ້ວມາປ່ອຍໃສ່ໜອງກໍເໝາະສົມຢູ່. ນີ້ມື້ອື່ນນີ້ເຮົາຊິຕໍ່ເລີຍແຫຼະ ເຮົາປ່ອຍນ້ຳໃສ່ໜອງສະນີ້ແນ່. ເອີ ເຮັດເຕັມເລີຍຫວາ? ເອີ ປ່ອຍໃສ່. ເອີ ເອົາ ຂອບໃຈພໍ່ ໄປເລາະອີກກ່ອນ. ອ່ະ ພາທ່ານຜູ້ຊົມເລາະໄປອີກ ໄປເບິ່ງຟາກຫ້ວຍເບື້ອງນັ້ນອີກ. ຟາກຫ້ວຍເບື້ອງນັ້ນກະມີຄອບຄົວຫຼາຍຄອບຄົວ ສ່ຳກັບຟາກຫ້ວຍເບື້ອງນີ້ນະທ່ານຜູ້ຊົມ. ນ້ຳຫ້ວຍຕົວນີ້ກໍປຽບເໝືອນສາຍເລືອດ ເພາະວ່າຊາວບ້ານມັກລົງມາອາບນ້ຳຢູ່ຫ້ວຍຈຸດນີ້ລະ ຍາມແລງໆນະ ຜູ້ສາວມັກລົງມາ ແຕ່ວ່າຕອນນີ້ຍັງບໍ່ທັນຮອດຊ່ວງແລງພໍປານໃດ ກໍເລີຍມີແຕ່ຄົນເຖົ້າລະລົງມາອາບ ທ່ານຜູ້ຊົມ. ຍາມແລງໆ ຫຼືວ່າຕອນເພນ ຜູ້ສາວຈະມາອາບນ້ຳຢູ່ຫ້ວຍຕົວນີ້ ເປັນນ້ຳຫ້ວຍທີ່ໄຫຼມາແຕ່ພູພຸ້ນເດ້ທ່ານຜູ້ຊົມ ໄຫຼຜ່າບ້ານ. ນ້ຳຫ້ວຍນີ້ເປັນນ້ຳທີ່ເຢັນ ເພາະວ່ານ້ຳມັນເປັນນ້ຳຫີນ ນ້ຳໄຫຼມາແຕ່ພູນະທ່ານຜູ້ຊົມ ມັນກະເຢັນ. ນ້ຳໜ້ອຍຈັ່ງຊີ້ ແຕ່ບໍ່ບົກເດ້ທ່ານຜູ້ຊົມ ມີເທິງແລ້ງເທິງຝົນ ເດືອນ 4 ເດືອນ 5 ກໍບໍ່ບົກນ້ຳນີ້ນະ ມັນໄຫຼມາຕັ້ງແຕ່ພູ້ນ ແຕ່ພູແຕ່ນຳພຸ້ນ ໄຫຼຜ່າບ້ານເລີຍນະທ່ານຜູ້ຊົມເອີຍ. ໄຫຼລົງໄປທາງລຸ່ມນີ້ນະທ່ານຜູ້ຊົມ ມັນກໍຈະຮອດ ຈົນຮອດນ້ຳເຊບັ້ງຫຽງ ນ້ຳຫ້ວຍນີ້ມັນໄຫຼລົງໄປເດ້ທ່ານຜູ້ຊົມ. ຕັ້ງແຕ່ຈຸດບ້ານຫາເຊບັ້ງຫຽງກະປະມານ 1 ກິໂລແມັດ ກະຮອດນະທ່ານຜູ້ຊົມ. ນ້ຳເຊບັ້ງຫຽງຫັ້ນແປະກັບພູຕົວນັ້ນເລີຍ ພູໂຕບ່າວສົມບູນຖ່າຍໃຫ້ທ່ານຜູ້ຊົມເຫັນນີ້ນະ. ຄວາມຈິງແລ້ວນະ ໝູ່ບ້ານນີ້ນະ ເປັນບ້ານທີ່ໃຫຍ່ກວ່າໝູ່ໃນເຂດຕາແສງຈຽງຕູບນະ. ຕາແສງຈຽງຕູບຈະມີປະມານເຈັດແປດບ້ານນີ້ນະ ແຕ່ວ່າບ້ານນີ້ເປັນບ້ານທີ່ໃຫຍ່ກວ່າໝູ່ ມີຫຼັງຄາເຮືອນ ແລ້ວກໍມີຄອບຄົວຫຼາຍກວ່າໝູ່. ໄຟຟ້ານີ້ກະຖືວ່າໄດ້ເຂົ້າກ່ອນໝູ່ບ້ານນີ້ນະ. ເປັນບ້ານທີ່ຢູ່ໃນແຜນຂອງເຂົາເຈົ້າທີ່ສ້າງເປັນຕົວເມືອງນ້ອຍນະທ່ານຜູ້ຊົມ. ລະບົບສັນຍານກະໄດ້ແຫຼະ ກຳລັງໄດ້ຫວ່າງ 4-5 ເດືອນຫຼັງນີ້ລະທ່ານຜູ້ຊົມ. ແຕ່ໄຟຟ້າໄດ້ແຕ່ດົນ ສັນຍານນີ້ກຳລັງໄດ້. ໂອ້ ສານເອງນີ້ພໍ່ເຖົ້າເນາະ. ສານເອງເລີຍ. ຕາອໍເນາະ ເມື່ອຍຕາເນາະ. ລາວເຮັດງາມອັນນີ້ເດ້ທ່ານຜູ້ຊົມ ເບິ່ງພໍ່ເຖົ້າລາວສານ ສານເຮັດຝາເຮືອນ ໄມ້ຕັດມາແຕ່ພູ. ສ່ວນໄມ້ນີ້ເຂົາເຈົ້າກໍເລືອກເວລາຕັດຄືກັນ ມາສານເປັນລິ້ງເປັນລາຍ. ຖ້າເຮົາຊື້ເອົານີ້ກໍແສນປາຍ 200,000 ພຸ້ນເດ້. ໄມ້ນີ້ເອົາມາແຕ່ພູບໍ່ ພໍ່ເຖົ້າ? ເອີ ບັດເຮົາຕັດ ຕັດນີ້ເລືອກຍາມບໍ່ ເຮັດແນວໃດ ອັນບໍ່ຢາກໃຫ້ມອດກິນມັນຫັ້ນນະ? ຕັດຍາມໃດກໍໄດ້ບໍ່? ຕັດຍາມໃດກໍໄດ້ ເຮັດແຕ່ວ່າເຮົາເລືອກເອົາບໍ່? ເອີ ຂໍແຕ່ວ່າເລືອກເອົາໄມ້ແກ່ໆເນາະ. ເອີ ອໍ ລະເມື່ອຍຕານີ້. ໄມ້ນີ້ກະ ຄັນຜູ້ບໍ່ຮູ້ເລືອກນີ້ກະບໍ່ໄດ້ທົນເດ້ທ່ານຜູ້ຊົມ. ເອີ ບໍ່ທົນເນາະ. ຄັນຮູ້ເລືອກນີ້ກະ ມັນຈະກຸ້ມຢູ່ 10 ປາຍປີ ຫຼືຈະເຂົ້າ 20 ປີພຸ້ນເດ້. ຄືພໍ່ເຖົ້າລາວຮູ້ເລືອກນີ້ ລາວຈະເລືອກເອົາໄມ້ແກ່ໆ ປ້ອງແບບ ປ້ອງສັ້ນໆນະ ເອົາມາສັບ ແລ້ວກະສານກະງາມ ພິຖີພິຖັນອີກ ນີ້. ມານະເມື່ອຍບໍ່ຕັດນີ້? ບໍ່ຊ່ວຍ ຈ້າງເຂົາ ຈ້າງ ເອີ. ຈ້າງອັນນັ້ນລູກ ອັນເຕັມມັນ. ເອີ ລຳເທົ່າໃດ? ລຳເທົ່າໃດຈ້າງເຂົາ? 40 450,000. ເອີ ຈັກລຳ? 450,000. 40 ລຳ. 40. ໃຫ້ເຂົາເມືອຮອດເຮືອນ. ເຂົາແບກມາບໍ່? ເອີ. ເອີ ບັດນີ້ເດ້ນະ ສັບນີ້ສັບເອງບໍ່? ສັບເປັນອັນນີ້ນະ ເຈົ້າສັບເອງບໍ່? ສັບເອງ. ອັນນີ້ລາວສານເພື່ອຈະມາແອ້ມເຮືອນຫຼັງນີ້ນະທ່ານຜູ້ຊົມ ນີ້ເດ້ ແອ້ມເຮືອນໂຕນີ້ ມັນເປັນເຮືອນຂອງລູກສາວລາວ ເຮືອນຂອງລູກສາວລາວເດ້ທ່ານຜູ້ຊົມ. ມື້ໜຶ່ງໄດ້ຈັກແຜ່ນພໍ່ເຖົ້າ? ຈົ້າສານນີ້ມືໜຶ່ງນີ້ ໄດ້ແຕ່ແຜ່ນໜຶ່ງ. ເຈົ້າລະເຮັດງາມຄັກອີ່ຫຼີ. ຂ້ອຍເຮັດມັນກໍງາມ. ເບິດມື້ລາວວ່າໄດ້ແຕ່ແຜ່ນໜຶ່ງນີ້ ແຜ່ນອັນດຽວນີ້ ມັນຍັງບໍ່ແລ້ວເດ້ນີ້. ເພາະວ່າລາວເຮັດລະອຽດອີ່ຫຼີເດ້ທ່ານຜູ້ຊົມ ລາວເຮັດງາມ ຄືລາວເຮັດນີ້ ມັນຊິກຸ້ມຢູ່ 10 ປາຍປີ ຫຼືເຂົ້າ 20 ພຸ້ນ ເພາະວ່າໄມ້ລາວກໍເລືອກເອົາຂ້າງໃນ ສານລາວກໍສານແບບພິຖີພິຖັນເດ້ທ່ານຜູ້ຊົມ. ເອົາ ຈັ່ງຊັ້ນແຫຼະ ຊິພາທ່ານຜູ້ຊົມເລາະໄປເບິ່ງອີກທາງໜ້າອີກ ໄປເບິ່ງຫຼາຍໆຫຼັງເຮືອນທ່ານຜູ້ຊົມ. ໝູ່ບ້ານບ້ານນີ້ນະ ສ່ວນຫຼາຍນະ ເຂົາເຈົ້າຈະລ້ຽງງົວກັບໝູ ແລະກະແບ້ ຄວາຍນີ້ບໍ່ມີນະທ່ານຜູ້ຊົມ. ຖ້າເປັນຈຸດສຸມພະວັງນະ ຄວາຍຫຼາຍກວ່າໝູ່ທີ່ສຸດ ແຕ່ວ່າມາເຂດຈຸດສຸມຈຽງຕູບນີ້ ມີແຕ່ແບ້ກັບງົວ ແລະກະໝູສ່ວນໜ້ອຍ ໝູກໍສ່ວນໜ້ອຍທ່ານຜູ້ຊົມ. ອັນນີ້ເປັນເຮືອນຂອງຜູ້ບ່າວເດີທ່ານຜູ້ຊົມ ຜູ້ບ່າວໂສດໃນບ້ານແຫຼະ ຈະມານອນຢູ່ນີ້ນະ ມານອນເຮືອນຫຼັງນີ້. ມີໝູ່ມີຄູ່ ຜູ້ບ່າວຂຶ້ນ 14 ປີຂຶ້ນໄປແລ້ວຈະແຍກ ບໍ່ໄດ້ນອນເຮືອນຕົວເອງ ຈະມານອນຢູ່ເຮືອນຫຼັງນີ້ນະທ່ານຜູ້ຊົມ. ພໍຈະແລະຈ້ວຍ ພໍຈະແລະເມື່ອຍ ໄປເດີ. ໂອ້ ນ້ຳລິນຢູ່ຫັ້ນບໍ່ອອກບໍ່? ນະ ເຂົາເຈົ້າລົງອາບນ້ຳຢູ່ຫ້ອງທີ່ບ່າວສົມບູນເຄີຍຖ່າຍໃຫ້ທ່ານຜູ້ຊົມກີ້ນີ້ລະ ຫ້ວຍຕົວນັ້ນແຫຼະ ຜູ້ເຖົ້າຜູ້ສາວຈະລົງໄປເຕັມຢູ່ຫັ້ນແຫຼະ ຍາມຄ່ຳນະ. ຄອບຄົວໜຶ່ງນີ້ມີແບ້ນີ້ປະມານຢູ່ ຖ້າເປັນຄອບຄົວໃຫຍ່ນີ້ 20 ປາຍ ຖ້າຄອບຄົວນ້ອຍໆ ເຂົາເຈົ້າສ້າງລຸກປຸກໃໝ່ກະບໍ່ຫຼາຍທ່ານຜູ້ຊົມ ໂຕໜຶ່ງສອງໂຕເທົ່ານັ້ນແຫຼະ. ລ້ຽງກະຄືບ່າວສົມບູນເຄີຍຖ່າຍໃຫ້ທ່ານຜູ້ຊົມຮູ້ນັ້ນແຫຼະ ປ່ອຍໄປຕາມທຳມະຊາດ ໃຫ້ມັນຫາກິນແບບບໍ່ໄດ້ຜູກເລີຍນະທ່ານຜູ້ຊົມ. ຕອນທຳອິດບ່າວສົມບູນລົງມາດຳລົງຊີວິດຢູ່ເຂດຊົນນະບົດເຂດນີ້ນະ ກະບໍ່ທັນຊິນເຄີຍ ຫຼືວ່າບໍ່ທັນລຶ້ງເຄີຍກັບມັນແຕ່ກ່ອນນະ ມາຢູ່ໃໝ່ໆ ເດືອນໜຶ່ງສອງເດືອນນະ ໃຈກໍຄິດທີ່ຢາກເມືອນະທ່ານຜູ້ຊົມ. ແຕ່ວ່າຕອນນີ້ຢູ່ໄປຫຼາຍຜ່າຫຼາຍປີກະຮູ້ສຶກວ່າມີຄວາມສຸກກັບທຳມະຊາດ ຢູ່ກັບມັນແລ້ວກະມີຄວາມສຸກໄປນະ ແບບວ່າຕາມວິຖີຊົນນະບົດນັ້ນແຫຼະ ບໍ່ໄດ້ແຂ່ງຂັນກັບຄົນອື່ນນະທ່ານຜູ້ຊົມ. ຄວາມສຸກແບບແທ້ຈິງເລີຍນະ. ຕັກຢູ່ໃສນີ້ແມ່ເຖົ້າ? ເອີຍ ປະດົງສະໝັດມີນ້ຳລິນເດ້ເນາະ. ໜາວແຮງບໍ່ແມ່ເຖົ້າ? ສະແງດບໍ່? ແຕ່ມື້ນີ້ຍັງໄຄເຫັນແສງແດດແດ່ເນາະ. ແຕ່ລະມື້ຫັ້ນຕິຄຶ້ມໜາວແຮງ ມື້ນີ້ເຫັນແດດແດ່. ເຮັດອີ່ຫຍັງນີ້? ຄອກໄກ່ບໍ່ ເຮັດຫຍັງ? ຮະ? ຄອກໄກ່. ຄອກໄກ່ນີ້ສ່ວນຫຼາຍເຂົາເຈົ້າກະສານເອົາເດ້ທ່ານຜູ້ຊົມ ເພິ່ນມັກສານເອົາແບບນີ້ແຫຼະ. ຄອກໜຶ່ງນີ້ໃສ່ໄດ້ຈັກໂຕນີ້? ສອງໂຕ. ຖືວ່າເຮົາສັງເກດເຫັນງ່າຍໆເລີຍເນາະ ໄກ່ນີ້ເນາະ. ຖ້າວ່າເຮືອນໃດມີຄອກອັນນີ້ຫຼາຍໆ ແມ່ນສະແດງວ່າໄກ່ຫຼາຍນະທ່ານຜູ້ຊົມ ເພາະວ່າຄອກນີ້ມັນໃສ່ໄດ້ແຕ່ສອງໂຕ. ຖ້າເຮົາເຂົ້າກ້ອງຕາລ່າງເຮືອນຜູ້ໃດເຫັນຄອກອັນນີ້ຫຼາຍ ແມ່ນສະແດງວ່າໄກ່ເຂົາເຈົ້າຫຼາຍນີ້ ສັງເກດເຫັນງ່າຍໆເລີຍ. ຫຼັງຈາກເພິ່ນສານແລ້ວ ເພິ່ນກໍເອົາມາລົນໄຟ ລົນໄຟນີ້ກະຈຸດປະສົງກໍເພື່ອບໍ່ໃຫ້ມອດກິນ ຫຼືວ່າປວກຫັ້ນແຫຼະ ໃຫ້ມັນທົນ ເພາະວ່າມັນຈະຂິວຄວັນໄຟ ມອດມັນກໍບໍ່ກິນນະທ່ານຜູ້ຊົມ ມັນຈະກຸ້ມໄດ້ຫຼາຍປີນະ. ຖ້າເຮົາສານແລ້ວເຮົາມາລົນ ມັນຂິວຄວັນໄຟ. ຫຼັງຈາກລົນໄຟແລ້ວກະຈັບປາກມັນຫຸບມັດເຂົ້າ ຈະຫັ້ນແລ້ວເຂົາເຈົ້າກະສານງາມັນໃສ່ອີກຢູ່ນີ້ ເວລາໄກ່ເຂົ້າກາງຄືນແລ້ວກະອັດໄວ້ນະທ່ານຜູ້ຊົມ. ອັນນີ້ລາວເຮັດສຳເລັດແລ້ວ ລະຍັງແຕ່ຝາອັດມັນ. ເອົາລະທ່ານຜູ້ຊົມ ສຳລັບຄລິບນີ້ ບ່າວສົມບູນກະຂໍຝາກໄວ້ເທົ່ານີ້. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ.